ນີ້ ມື້ນີ້ພີ່ນ້ອງເອີຍເນາະ ປູກຢູ່ຄັນພາຍເນາະ. ໂດຍ ໃຫ້ນ້ອງສອນໂຊສີມື ເປັນຄົນປູກກ່ອນ ເທື່ອລາວເຄືອໃຫຍ່ຍາວຄືນຳສວນລາວເນາະ. ສູ້ໆເດີນ້ອງເດີເນາະ ຢ່າຄິດຫຼາຍ. ຄົນເຮົາມີບັນຫາກັນທຸກຄົນເນາະ ຄືອ້າຍຍິ້ມແຍ້ມຄູ່ມື້ນີ້ກະ ພາຍໃນໃຈອ້າຍນີ້ເຕັມໄປດ້ວຍໝາກເດື່ອ. ໄດ້ສ້າງແຕ່ເພິ່ນຖ້າ ເຂົາເຈົ້າຖາມ ຖາມລົງນຳ ຕະຫຼົກແຕ່ສ້າງໄປ. ບາງຄົນກໍເວົ້າບໍ່ດີ ບາງຄົນກໍເວົ້າດີ ເພິ່ນກໍເລີຍໂສກເສົ້າ. ຄືວ່າລະເນາະ ເວົ້າວ່າຜິດກັນ ຄອບຄົວໃດກໍມີຜິດກັນ ຜົວເມຍຜູ້ໃດກໍຜິດກັນ ບໍ່ແມ່ນວ່າຊິດີໝົດເນາະ. ມັນເວົ້າໃສ່ນ້ອງຟັງເດ້ ເຫັນເຂົາເຈົ້າບອກວ່າພໍ່ແມ່ນ້ອງນ້ຳຜິດກັນ ຜິດກັນກະແທ້ ແບບວ່າຜິດໜ້ອຍດຽວເດ້ ຄອບຄົວໃດກໍຜິດກັນ ມີກັນທຸກຄົນເນາະ. ຕ້ອງເສຍໃຈຫຼອກ ກໍວ່າ ເພິ່ນບໍ່ຢາກເລົ່າໃຫ້ນ້ອງເລົ່າ ເລົ່າແລ້ວນ້ຳຕາຊິໄຫຼ. ຖ້ານ້ອງເວົ້າຫຍັງຜິດກໍຂໍໂທດນຳເດີ FC ທຸກຄົນ. ນ້ອງກໍເວົ້າຈາກປາກເພິ່ນ ເວົ້າແທ້ ແບບວ່າເພິ່ນເວົ້າແລ້ວນ້ຳຕາຊິໄຫຼ. ເດີ ເປັນໝູ່ຄຽງຂ້າງລາວເດີ ຢ່າຖິ້ມລາວເດ້. ສູ້ໆເດີ ກອດກັນ ກອດກັນ ເປັນກຳລັງໃຈໃຫ້ເນາະ. ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ ເລື່ອງສ່ຳນີ້ເນາະ ຈິບ ໜັກກວ່ານີ້ເຮົາຍັງເຈີມາແລ້ວ. ຊັ້ນລະວະ ພີ່ນ້ອງເອີຍ. ໂອ້ ນ້ອງລະນ້ອຍນີ້ເນາະ ເປັນທຸກສິ່ງທຸກຢ່າງອີ່ຫຼີເດ້ນີ້ເນາະ ເປັນທັງໝູ່ ແລ້ວກໍເປັນທັງທີ່ປຶກສາອີກເນາະ ໃຫ້ກຳລັງໃຈ ທັງແຟນອີກ. ເປັນຄູ່ຈິ້ມກັນຊ້ຳຈັກດອກບາດນີ້ພີ່ນ້ອງ. ນ້ອງເປັນຜູ້ຊາຍ ນ້ອງຊິເອົານ້ອງນ້ຳເປັນເມຍ. ໂວ້ ໄດ້ເວລາພານ້ອງສອນເພິ່ນກັບບ້ານກ່ອນບາດນີ້ພີ່ນ້ອງເອີຍ. ເນາະ ເອົາ ພີ່ນ້ອງເອີຍ ເບິດເວລາແລ້ວກະຊິຂໍຄືນຕ່າວກັບພູມລຳເນົາກ່ອນມື້ນີ້ພີ່ນ້ອງເອີຍເນາະ. ເພາະວ່າມື້ອື່ນເນາະ ເປັນມື້ຢ້ຽມຕູ້ພໍ່ພີ່ນ້ອງເອີຍເນາະ ກະຂໍເມືອໃຫ້ກຳລັງໃຈພໍ່ກ່ອນເນາະພີ່ນ້ອງ. ເທິງຟ້າກຳລັງງາມພີ່ນ້ອງເອີຍເນາະ ສຽງລົມກຳລັງພັດຕຶງໆເນາະ. ທາງເໜືອພຸ້ນກະຝົນກຳລັງໄລ່ມາ ພວກເຮົາກະກຳລັງຊິລ່ຳລາກັບບ້ານກ່ອນພີ່ນ້ອງເອີຍເນາະ. ກະຢູ່ຫ້າມື້ຫົກມື້ເນາະ ສີ່ມື້ຫ້າມື້ພີ່ນ້ອງເອີຍ ທີ່ພວກເຮົາຢູ່ພີ້ເນາະ ກະກັບສາກ່ອນຮອບນີ້ພີ່ນ້ອງເອີຍເນາະ. ສະຫຼຸບແລ້ວຊ່າງເພິ່ນບໍ່ມາເລີຍພີ່ນ້ອງ ມື້ນີ້ເນາະ ບຸກຢູ່ພຸ້ນເບິດເລີຍ. ເພິ່ນວ່າມື້ໜ້າພຸ້ນແຫຼະຊິພາກັນມາຕິດຕັ້ງຢູ່ພີ້ວ່າຊັ້ນພີ່ນ້ອງເອີຍເນາະ. ກະເອົາ ບໍ່ເປັນຫຍັງພີ່ນ້ອງເອີຍເນາະ. ໃສ ພ້ອມແລ້ວບໍ່? ໂດຍ ພ້ອມແລ້ວ ພ້ອມແລ້ວ ໂດຍ ພ້ອມແລ້ວກະໄປແລ້ວ ເກັບກະເປົາໃສ່ພາດຂຶ້ນໃສ່ວ່າແລ້ວໄປໄດ໋ເນາະ. ເມືອແຕ່ວຽງແຕ່ເວັນ ພໍໄດ້ຫາແນວຢູ່ແນວກິນເມືອຕ້ອນລູກຕ້ອນເຕົ້າ ທາງບ່າວເຂີຍຫຼ້າ ຫາລົງຫາແລ່ນ ຫາເຫັດຫາຫອນນຳທາງ. ອັນນີ້ບໍ່ສົ່ງລາວນະ ຕາຍ ຊິຕາຍ ຊິເອົາເມືອຢູ່ບໍ່ບາດນີ້ພີ່ນ້ອງເອີຍເນາະ. ຍາກດອກ ດຽວສົ່ງເສື້ອຂ້ອຍຫຼາຍຢູ່. ເອົາໃສ່ນຳ. ໂອ້ຍ ສະບາຍດີ ສະບາຍດີ. ເຂົ້າ ພາໄປກິນເຂົ້າ. ພາເພິ່ນໄປກິນເຂົ້າກ່ອນມື້ກີ້ນີ້ເນາະ. ໂດຍ. ນີ້ໄດ້ສະບາຍນີ້ ເບິດເທົ່ານີ້ບໍ່? ບໍ່ມີຫຍັງບໍ່ນີ້? ໂອ້ຍ ລືມກົກກ້ວຍເດ້. ກົກກ້ວຍເດ້ໄປ. ໂອ້ຍ ສາມກົກສາມກໍ. ນີ້ຄືຂອງຝາກຈາກນ້ອງອັນນັ້ນເພິ່ນ ພີ່ນ້ອງສອນເນາະ. ນີ້ ມື້ນີ້ພີ່ນ້ອງເອີຍເນາະ ປູກຢູ່ຄັນພາຍເນາະ. ໂດຍ ໃຫ້ນ້ອງສອນໂຊສີມື ເປັນຄົນປູກກ່ອນ ເທື່ອລາວເຄືອໃຫຍ່ຍາວຄືນຳສວນລາວເນາະ. ບໍ່ເທົ່ານີ້ບໍ່ ແນວຝາກແນວຕ້ອນນະ ບໍ່ມີຫຍັງອີກບໍ່? ບໍ່ມີແນວຊິຝາກແລ້ວ. ຝາກຕົ້ນກ້ວຍ. ບອກແລ້ວບໍ່ ພີ່ ຍາດຕິພີ່ນ້ອງ ນ້ອງອົງ ນ້ອງອອນນຳມື້ນີ້ ບອກເພິ່ນແລ້ວບໍ່? ບອກແລ້ວ. ຮຽບຮ້ອຍແລ້ວເນາະ. ສ້າງຫຼັງໃໝ່ເດີ. ຝາກບ້ານຝາກຫຍັງແດ່ເດີຊັ້ນເນາະ. ໂດຍ. ຝາກເຮືອນຝາກຊານຝາກພໍ່ແດ່. ໂດຍ. ພໍ່ກະຄືເຫັນນັ້ນແຫຼະພີ່ນ້ອງເອີຍເນາະ ກະ ໂອ້ ຄອມເມັນຫຼາຍຢູ່ ວ່າ ໂອ້ຍ ວ່າຊັ້ນ ເມົາອີກແລ້ວເນາະ ວ່າຊັ້ນເນາະ. ເຮືອນກະບໍ່ໄດ້ມີປະຕູປະຕ່າງດອກພີ່ນ້ອງເອີຍເນາະ ໄຂເລີຍ. ຕົງແລ້ວເນາະ. ຝົນຕົກຢູ່ນີ້ບໍ່ນີ້? ໂດຍ. ໂອ້ ພີ່ນ້ອງເອີຍເນາະ ແຮງອີ່ຫຼີເດ້ຕອນນີ້ກໍໄດ້ເນາະ. ທາງອາຈານເຮົາກໍເຮັດແນວໃດສະບາຍນີ້ເນາະ? ເພິ່ນວ່າຕ້ອງໄປຊື້ສີຢູ່ຮອດທາງປະຕູລຽບ ແລ້ວກໍນັດເຈົ້າຢູ່ຫັ້ນ. ເອົ້າ ໄປຊິພາກັນກັບເລີຍ. ໄປຊັ້ນເນາະ ມີແຕ່ຜູ້ໃດເຮົາກໍພາເພິ່ນຂຶ້ນໄປລ່ຳໄປລາທາງຜູ້ແຊກຜູ້ສາວແລ້ວກໍຈັ່ງເມືອແລ້ວບາດນີ້. ໂດຍ. ເນາະ. ມາຖາມຫາຢູ່ເດ້. ຮະ ບໍ່ໄດ້ໄປອັນເຮືອນສາວລາວນ້ອຍບໍ່ລາວຜູ້ນີ້? ໂອເຄ ສະໄປ ຈັດຕະເບິ່ງ. ເຊີນຄັບ ຂຶ້ນລົດນີ້ວ່າຈັ່ງໃດ? ຂຶ້ນລົດນີ້ ວ່າແນວໃດ? ຂຶ້ນລົດ ຂຶ້ນລົດນີ້. ຮະ ອ້າຍຂຶ້ນກ່ອນກໍໄດ້ ຢ້ານວ່າຈະອ້ວກກໍເປີດກະຈົກຈັ່ງທັນນະນະ. ຂຶ້ນລົດນີ້ວ່າຈັ່ງໃດພາສາເຈົ້າ? ຂຶ້ນຈອນລັດ. ຈອນລັດ. ໂດຍ. ຈອນລັດ. ຈອນລັດ. ໂອ້ ບໍ່ແມ່ນລັດ ບໍ່ແມ່ນອັນວ່າຈະລາຈອນລັດເດ້ເນາະ ພີ່ນ້ອງເນາະ. ຈອນລັດວ່າຊັ້ນພີ່ນ້ອງເອີຍ. ໂທ້ ເບິດແລ້ວບໍ່? ບໍ່ເພິ່ງເອົາອຸປະກອນ. ໂດຍ. ຮຽບຮ້ອຍເບິດແລ້ວເນາະ. ໂດຍ. ເຮົາອີກສັກ. ໄປຖ່າຍເຈົ້າແລ້ວບໍ່? ເອົາລະ. ໂອເຄ. ເອົາຊະພີ່ນ້ອງເອີຍ ເອົາເບິ່ງເດີ ບໍ່ໄດ້ລືມຫຍັງບໍ່? ໄປນຳຂາມານຳແຂ້ງເອີ້ນເອົາ. ມາເດີ ມາເດີ. ນີ້ແຫຼະ ມີແຕ່ຄັນວ່າເມົາລົດຢູ່ບໍ່ເຈົ້າ? ບໍ່. ບໍ່ເນາະ ຄັນວ່າເມົາກົດໂຕນີ້ປຸບຈວດແລ້ວກໍໃສ່ເລີຍ. ເຕັມມາຍະແຖວຫຼັງພຸ້ນ. ສຽບໃຫ້ແດ່. ແລ່ນໄວວະ. ໄວຄືກັນບໍ່ ມັນຂຶ້ນບໍ່? ເອົາ ພີ່ນ້ອງເນາະ ທັກທາຍສະບາຍດີເດີ ມື້ນີ້ເນາະ ບັນຍາກາດຕອນ 4 ໂມງແລງ ກຳລັງວ່າຊິແຜງກາຍພາກັນຍ້າຍຊ້າຍສອຍກັບບ້ານກ່ອນພີ່ນ້ອງເອີຍ ຮອບນີ້ເນາະ ພີ່ນ້ອງເອີຍເນາະ. ເວລາເບິດ ຝົນບັດມາໄລ່ຊ້ຳບາດນີ້ພີ່ນ້ອງເອີຍ ມືດມົວ. ບໍ່ແມ່ນຝົນຊິໄລ່ກົ້ນເມືອຮອດບ້ານເຮົາບໍ່ຈັກດອກອັນນີ້ເນາະ. ບ່າວສອນເມືອນີ້ ບໍ່ເອົາເດີ ບ່າວສອນເດີ ນາຂ້ອຍຊິຂາດເບິດແຫຼະ ຄັນນາ. ຂາດແລ້ວ. ຂາດແລ້ວບໍ່? ຂາດແລ້ວ. ຕາຍຄັກບາດ. ມັນຕົກຄູ່ມື້ ຄູ່ມື້ໃນບ້ານເຮົາກໍຕົກດີຂະໜາດເນາະ ຝົນປີນີ້ເນາະ. ເຢັນບໍ່ນ້ອງ ເຢັນບໍ່? ເຢັນຢູ່ບໍ່? ເຢັນຢູ່ບໍ່? ເອົາແລ້ວບາດນີ້ພີ່ນ້ອງເອີຍ ເພື່ອຊິຮອດບ້ານກໍພຸ້ນແຫຼະ 8 ໂມງແລງ 9 ໂມງແລງພຸ້ນແຫຼະພີ່ນ້ອງເອີຍ. ເອົາ ແຕ່ວ່າກ່ອນອື່ນເນາະ ທາງອາຈານເພິ່ນນັດໃຫ້ບ່າວຈັນໄປຫາວ່າຊັ້ນພີ່ນ້ອງເອີຍເນາະ. ມີທຸລະຕ້ອງຄຸຍກັນກ່ອນຊິກັບບ້ານວ່າຊັ້ນພີ່ນ້ອງ. ມີຫຍັງເດ້ບາດນີ້ເນາະ. ເອົາ ພໍດີແຫຼະ. ອໍ ຝົນຊິມາແລ້ວພຸ້ນ. ໃຫ້ນ້ອງສອນໄປລ່ຳໄປລາຜູ້ແສກຜູ້ສາວເພິ່ນກ່ອນເນາະ. ບໍ່ແມ່ນ. ມັກ ເອົາ ອ້າຍຖາມຈິງ ແບບລູກຜູ້ຊາຍເຈົ້າມັກຜູ້ໃດ? ເປັນໃດຈິດໃຈແບບຫຼຽວເບິ່ງນີ້ມັກຢູ່ບໍ່ນະ? ມັກກໍບໍ່ມັກລູກຜູ້ຊາຍ. ບໍ່. ເຈົ້າບໍ່ຢາກໄປປ່ຽນອາກາດບໍ່? ຮະ? ບໍ່ຢາກປ່ຽນອາກາດບໍ່? ປ່ຽນອາກາດແນວໃດ? ປ່ຽນອາກາດ. ເວົ້າຫຍອກເດີພີ່ນ້ອງເນາະ. ໂດຍ. ອໍ ຝົນມາແຕ່ຊາຍແດນພຸ້ນເດ້ນີ້ພີ່ນ້ອງເອີຍ. ໂອ້ ຢ້ານເຈົ້າເຮັດບໍ່ຮຽບຮ້ອຍເນາະ ຖ່າຍຄລິບອາຈານລາວນີ້ເນາະ. ອາລົມຝົນຕົກຊ້ຳເນາະ ແຫຼະພີ່ນ້ອງ. ແຫຼະເນາະ ຈັ່ງໄດ້ລົດນີ້ພີ່ນ້ອງເອີຍເນາະ. ກຳລັງຊິພາກັນເດີນທາງກັບບ້ານ. ຢ່າເດີ ແບ່ເດີ. ແບ່ມັນມານຊ້ຳເນາະ. ອາຈານລາວເພິ່ນກໍຫາຂຶ້ນຮອດມື້ນີ້ໄດ໋ພີ່ນ້ອງເອີຍເນາະ. ສ່ຳດອກແບບວ່າຜັດປ່ຽນກັນ ເຮົາລົງໄປລາວຂຶ້ນມາພີ່ນ້ອງເອີຍ ທາງອາຈານເຮົາ. ເອົາເບິ່ງ ຢ້ຽມເບິ່ງໜໍ່ໄມ້ນ້ອງເພິ່ນກ່ອນເນາະ ມີບໍ່ພີ່ນ້ອງເອີຍ. ຄ່າເຮັດອັນວ່າຮ້ານນ້ອຍຄອຍທາງໃຫ້ເພິ່ນໃໝ່ນີ້ ບໍ່ມີຮອດໜໍ່ໄມ້ມາຫ້ອຍພີ່ນ້ອງ. ມັນຂາຍດີໂພດບໍ່ເນາະ? ຫ້ອຍປຸບເບິດປັບເນາະ. ນີ້ແມ່ນແລ້ວ ຕາມເບິ່ງພີ່ນ້ອງເອີຍ. ໂທ້ ເຮີ້ຍ ຊັ້ນໄປທາງໃດເລີຍ? ໄປເຮືອນພໍ່ຕູ້ 7 ປີ. ໄປເອົາຊັ້ນໄປນີ້. ນັ່ງເຕັມຢູ່ພຸ້ນເນາະ ນີ້ເນາະ. ດີແລ້ວມາ. ເພິ່ນຍັງບໍ່ທັນເມືອບໍ່ມື້ນີ້? ໂອ້ ພໍ່ຕູ້ເພິ່ນລົງມາເອງບໍ່ນີ້? ໂອ້ ໂຕ ເບິ່ງກ່ອນ. ຄັກໆໆ ເອົານຳກ່ອນ. ໄປ ໄປ ໄປ. ເອົາລົງ. ເຮີ້ຍ ໂອ້ ພີ່ນ້ອງເອີຍ ຄັກອີ່ຫຼີນີ້. ອ້າວ ເປັນຫຍັງອີກ? ອໍ ຊ່າງບໍ່ມາ ລາວໃສ່ເອງລາວເລີຍເນາະ. ຊ່າງນານມາໂພດ ລາວໃສ່ເອງລາວເລີຍ ພີ່ນ້ອງເອີຍ. ມາເນາະ ທາງບ່າວຈັນຊິໄປເບິ່ງເພິ່ນກ່ອນ. ແຕ່ເບິ່ງແທງເລີຍເນາະ. ມາພີ່ ມາພີ່ນ້ອງ ມາ ມາ ຊິພາຜູ້ບ່າວເມືອປະຜູ້ສາວກ່ອນຮອບນີ້ ພີ່ນ້ອງເອີຍ. ເອົາ ໂຕ້ ລົງມືເອງໄດ້ບໍ່ນີ້? ໂອ້ ໂອ້ ມັນ ບໍ່ໃຫ້ອັນສີທາອັນຄົນເດີ ບໍ່ໃຫ້ຄົນທາສີເດ້. ໂອ້ຍ ໂອ້ ຕ້ອງລົດຄ່າຊ່າງໃຫ້ລາວໄດ໋ນີ້. ຕ້ອງໄດ້ລົດຄ່າຊ່າງໃຫ້ອັນປະຕູເດີນີ້ເດີ ເນາະ ລົງມືເອງເລີຍ. ຍ່ອຍຢູ່ພີ່ນ້ອງເອີຍເນາະ ຄ່ອຍໆເດີປະຕູເດີ. ໂອ້ ລາວເຮັດເປັນເດ້ ລາວກໍໄດ້. ໂອ້ ເອົາ ມື້ນີ້ເບິດມື້ບໍ່ໄດ້ເຂົ້າມາຫາເພິ່ນ ພີ່ນ້ອງເອີຍເນາະ ກະຕັດພາບເຂົ້າມາທາງພີ້ ຊ່າງຍັງບໍ່ມາຢູ່ເນາະ ຊ່າງເນາະ. ເອົາ ພີ່ນ້ອງເອີຍ ເຮືອນນີ້ກະແກ່ນຂະໜາດເດ້ ເຮືອນນີ້. ປະຕູ ເຮີ້ຍ ທາສີ ມັນສີທາ. ໂອ້ຍ ຊ່າງທາສີ ສີທາຊ່າງ. ອໍ ອັນນີ້ລາວ ຈຸ່ມໆໜ້ອຍໆ ບໍ່ຕ້ອງຈຸ່ມຫຼາຍ. ອັນນີ້ລາວທາເອງລາວບໍ່ນີ້? ພໍ່ຈຸໄນ ພີ່ ເປີດຈຸໄນ ເຮັດຫຍັງ? ສະບາຍດີ. ໂອ້ ເຮືອນນີ້ຊິແມ່ນແກ່ນຄົນເດີນີ້ ພີ່ນ້ອງເນາະ. ຂະໜາດເຮືອນຍັງບໍ່ແລ້ວ ຍັງມີຄົນມານັ່ງຫຼິ້ນເລີຍເນາະ. ມັນເຢັນ. ເຢັນບໍ່? ໂດຍ. ເຢັນດີ ຄັກເນາະ. ແບບວ່າມັນມີຕາງພ້ອມເດ້. ຊົມວິວເຮືອນ. ຊິເມືອປ້າກ່ອນເດີນ້ອງນາ ກຳລັງຊິເດີນທາງກັບປ້າອີກເດີ. ຈັນຊິມີໂຊກໃຫຍ່ຈັກ. ຮະ? ມີໂຊກຫຍັງເນາະບາດນີ້ ພີ່ນ້ອງເອີຍ. ໃຫຍ່ແລ້ວບໍ່ຈັນ ໂອ້ຍ. ໂອ້ ນ້ອງຫຼ້ານ້ອຍທັກແຫຼະ ພີ່ນ້ອງເອີຍເນາະ. ມາລຸ້ນນຳກັນ. ຄຳນ້ອງຫຼ້ານ້ອຍທັກໄປຊີ້ນີ້ ມີແທ້ໆແຫຼະ ຂ້ອຍເບິ່ງ. ໂຊກໃຫຍ່ບໍ່ຈັນເອີຍ. ບໍ່ແມ່ນໂຊກນ້ອຍໄດ໋ ໂຊກໃຫຍ່ໄດ໋ ໃຫຍ່ອີ່ຫຼີ. ປາດໂທ້ ໂອ້ຍ ນ້ອງຍັງສະອອນເລີຍ. ເປັນຫຍັງຄືເສົ້າແທ້ຜູ້ນີ້ ພີ່ນ້ອງເອີຍ. ຜູ້ນີ້ມັນຍິ້ມແປ້ນໆ ຜູ້ນີ້ມັນຄືຊິຊຶມໆເນາະ. ລາວເສົ້າ. ຕາຍລາວໄທ. ລາວມີເລື່ອງຄ້າງຄາໃຈຈັກ. ສູ້ໆເດີນ້ອງເດີເນາະ ຢ່າຄິດຫຼາຍ. ຄົນເຮົາມີບັນຫາກັນທຸກຄົນເນາະ. ຄືອ້າຍຍິ້ມແຍ້ມຄູ່ມື້ນີ້ກະ ພາຍໃນໃຈອ້າຍນີ້ເຕັມໄປດ້ວຍໝາກເດືອ. ສ້າງເບິ່ງທ່າ ເຂົາເຈົ້າຖາມ ຖາມລົງນຳ. ຕະຫຼົກແຕ່ສ້າງໄປ. ບາງຄົນກໍເວົ້າບໍ່ດີ ບາງຄົນກໍເວົ້າດີ ເພິ່ນກໍເລີຍໂສກເສົ້າ. ຄືວ່າລະເນາະ ເວົ້າວ່າຜິດກັນ ຄອບຄົວໃດກໍມີຜິດກັນ ຜົວເມຍຜູ້ໃດກໍຜິດກັນ ບໍ່ແມ່ນວ່າຊິດີໝົດເນາະ. ເນາະ ນ້ອງເວົ້າຕາມເພິ່ນ ເພິ່ນແບບວ່າເວົ້າແລ້ວນ້ຳຕາໄຫຼ. ເພິ່ນເວົ້າໃສ່ນ້ອງຟັງເດ້. ເຫັນເຂົາເຈົ້າບອກວ່າພໍ່ແມ່ນ້ອງນ້ຳຜິດກັນ ຜິດກັນກະແທ້ ແບບວ່າຜິດໜ້ອຍດຽວເດ້ ຄອບຄົວໃດກໍຜິດກັນ ມີກັນທຸກຄົນເນາະ. ແມ່ນ ແລ້ວກໍເຮັດໃຫ້ເລື່ອງນ້ອຍກາຍເປັນໃຫຍ່. ເພິ່ນເລີຍບໍ່ສະບາຍໃຈ ເຫັນ FC ບາງຄົນຄອມເມັນດີ ບາງຄົນຄອມເມັນບໍ່ດີ. ມີກັນທຸກຄົນນັ້ນແຫຼະເນາະ ບັນຫາຄູ່ຮັກນີ້ມີປາກສຽງກັນຢູ່ແລ້ວ ພີ່ນ້ອງເອີຍເນາະ. ຖ້າບໍ່ມີນະ ມັນບໍ່ແມ່ນແລ້ວຜູ້ນັ້ນເນາະ. ເພິ່ນເລົ່າໃຫ້ນ້ອງຟັງ ເພິ່ນຈົນນ້ຳຕາໄຫຼ. ເອົາ ອັນນ້ອງສອນມານັ່ງພີ້ກ່ອນໄວ້. ເຊີນຄ່ະ. ມາ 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 ເອົາຢູ່ໃນ ມາໄວ້ນະ. ໂອ້ຍ ຊິເມືອປະຜູ້ສາວແລ້ວກໍເນາະ ມາລາກັນກ່ອນ. ເພິ່ນຊິເມືອນຳອ້າຍໄດ້ຮອບນີ້. ສະບາຍດີ. ສະບາຍດີ. ເພິ່ນຊິພາກັນເມືອປະໄດ້ບາດນີ້. ໂດຍ. ເມືອບໍ່ນ້ອງນ້ຳ ເມືອນຳນ້າບ່າວບໍ່? ເມືອນຳບ່າວຈັນບໍ່? ເມືອເລີຍ ສອງຄົນກໍເມືອ. ເມືອຫວ່ານເຂົ້າ. ນີ້ບ່າວສອນລາວເມືອໄດ້ມື້ນີ້ ເມືອໄຖນາຊ່ອຍລາວວ່າ. ລາວບໍ່ໃຫ້ລາວເມືອກ່ອນ. ໂອ້ຍ ເວົ້າບໍ່ເມືອກໍເມືອໂລດ ບໍ່ກຳລັງ ກຳລັງ. ຍັງບໍ່ຮູ້ຄືກັນ. ເອົາ ຄາວຽກເນາະ. ໂດຍ ຄາວຽກ. ກະສູ້ໆເດີນ້ອງເດີ ບໍ່ຕ້ອງຄິດຫຼາຍເດີເນາະ. ບັນຫາຄອບຄົວບໍ່ເປັນຫຍັງດອກເນາະ ຈັ່ງໃດເພິ່ນກະແກ້ໄຂບັນຫາເອງໄດ້ແຫຼະເນາະນ້ອງເນາະ. ເຮົາຍັງເປັນເດັກນ້ອຍຢູ່ ເຮົາຍັງມີອະນາຄົດ. ເພິ່ນບໍ່ໄດ້ພູມໃຈເລື່ອງຄອບຄົວ ແຕ່ເພິ່ນພູມໃຈເຫັນ FC ຄອມເມັນເດ້. ເລື່ອງແບບວ່າບັນຫານ້ອຍ ຕ້ອງເສຍໃຈຫຼອກ ກໍວ່າ ເພິ່ນບໍ່ຢາກເລົ່າໃຫ້ນ້ອງເລົ່າ ເລົ່າແລ້ວນ້ຳຕາຊິໄຫຼ ຖ້ານ້ອງເວົ້າຫຍັງຜິດກໍຂໍໂທດນຳເດີ FC ທຸກຄົນ. ນ້ອງກໍເວົ້າຈາກປາກເພິ່ນ ເວົ້າແຕ່ແບບວ່າເພິ່ນເວົ້າແລ້ວນ້ຳຕາຊິໄຫຼ. ອ້າຍ ພີ່ນ້ອງເອີຍ ນ້ຳຕາຂ້ອຍຊິໄຫຼນຳໄດ້ສະບາດນີ້ເນາະ. ຜູ້ບ່າວບຸນກໍເຊັດນ້ຳຕາງ່ອຍໆແລ້ວ ພີ່ນ້ອງເອີຍ. ເພິ່ນເສຍໃຈ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ FC ເພິ່ນກໍຄອມເມັນໃຫ້ກຳລັງໃຈແບບນັ້ນແຫຼະ ພີ່ນ້ອງເອີຍເນາະ. ບາງຄົນກໍຄອມເມັນທາງລົບແດ່ ບາງຄົນກໍເຂົ້າໃຈເນາະ. ບໍ່ຄິດຫຍັງຫຼາຍເດີນ້ອງເດີ. ຊ່າງບໍ່ມາ ລາວກໍລົງມືເອງເລີຍທາງນັ້ນເນາະ. ໂອ້ໂຕ ຕ້ອງລົດຄ່າຊ່າງໃຫ້ລາວແລ້ວນີ້ ພີ່ນ້ອງເອີຍ ຊ່າງແຫຼນີ້ເນາະ. ນຽບຢູ່ບໍ່ລາວເຮັດເນາະ ເບິ່ງຫັ້ນ ຄືຢູ່ໃດ໋ ພີ່ນ້ອງເອີຍ. ເອົາສາດເອົາຫຍັງປູກ່ອນເດີ ຈັ່ງໄດ້ເຮັດອັນນີ້ເດີເນາະ ຢ້ານເຮືອນເປື້ອນເດ້ນີ້ ພີ່ນ້ອງເອີຍ. ເອົ້າ ສີທາຄົນ ບໍ່ແມ່ນຄົນທາສີບາດນີ້ ພີ່ນ້ອງເອີຍ. ສີທາ ຕົວບໍ່ເລີຍ ສີທາຊ່າງ ບໍ່ແມ່ນຊ່າງທາສີ. ໂດຍ ໂດຍ ໂອ້ ລາວເຮັດນຽບຢູ່ໃດ໋. ຄ່ອຍທາລາວອະ. ໃຈເຢັນກ່ອນກໍໄດ້ ປະຕູເອີຍ. ໂດຍ ມັນຈັ່ງງາມ ໃຫ້ຊ່າງເພິ່ນເຮັດຊະເນາະ ມັນຈັ່ງບໍ່ເປື້ອນ. ໂອ້ ລາວອົດບໍ່ໄດ້ ເບິ່ງຫັ້ນ ຄືຢູ່ບໍ່? ໂຕ ເນາະ ເອົາລອງເບິ່ງອັນດຽວນີ້ກ່ອນກໍໄດ້ດອກ ປະຕູເອີຍ. ມື້ໜ້າຈັ່ງໃຫ້ຊ່າງເພິ່ນເຮັດເດີ. ບາງແນ່ມັນຄຸໃສ່ນັ້ນເບິດລະຫັ້ນ ພີ່ນ້ອງ. ຄຸໃສ່ນີ້ເຊັດບໍ່ອອກເດ້. ແຫ້ງກໍຊອກບໍ່ອອກໄດ້ເນາະ. ມັນຕ້ອງຄ່ອຍດີໄດ໋ເນາະ. ເອົາໃຫ້ລາວໂຊສີມືຂອງລາວກ່ອນຊະ ພີ່ນ້ອງເອີຍ. ໄດ້ຈັກປ່ອງແລ້ວຂອງລາວນີ້? ສາມແລ້ວບໍ່ໄດ້ນີ້ເນາະ. ໂອ້ ນີ້ພີ່ກໍແມ່ນເດ້ນີ້. ອາຈານລາວບອກວ່າໃຫ້ເພິ່ນທາສີຖ່ານ. ທ່ານອາຈານລາວວ່າໃຫ້ເພິ່ນທາສີຖ່ານ. ສີທາ ໄວ້ມັນແຫ້ງເນາະ. ຄັກ ງາມບໍ່? ງາມ. ທາງລາວ ມິໂອ ມິໂອ ມິໂອ. ປະຕູ ອັນມື້ໃດຊ່າງມານີ້? ມື້ນີ້ ມື້ນີ້. ເອົ້າ ມີແຕ່ວ່າມື້ນີ້ເລີຍ. ມື້ນີ້ເລີຍ. ເຮົາຕັ້ງຊື່ໃໝ່ເດີ ມິໂອ. ໂອ້ ຕັ້ງຊື່ບໍ່ໄດ້ ມິໂອນະ. ຊື່ອາຈານລາວເພິ່ນເນາະ. ເອົາ ຈັ່ງຊັ້ນລະບ່າວເມືອປ້າກ່ອນເດີ ຊັ້ນເດີເນາະ ນ້ອງຫຼານ້ອຍເດີ. ເປັນໝູ່ຄຽງຂ້າງລາວເດີ ຢ່າຖິ້ມລາວເດ້. ສູ້ໆເດີ. ກອດກັນ ກອດກັນ ເປັນກຳລັງໃຈໃຫ້ເນາະ. ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ ເລື່ອງສ່ຳນີ້ ເນາະ. ຈິບ ໜັກກວ່ານີ້ເຮົາຍັງເຈີມາແລ້ວ. ຊັ້ນລະວ່າ ພີ່ນ້ອງເອີຍ. ໂອ້ ນ້ອງຫຼານ້ອຍນີ້ເນາະ ເປັນທຸກສິ່ງທຸກຢ່າງອີ່ຫຼີເດ້ນີ້ເນາະ ເປັນທັງໝູ່ ແລ້ວກໍເປັນທັງທີ່ປຶກສາອີກເນາະ ໃຫ້ກຳລັງໃຈ ທັງແຟນອີກ. ເປັນຄູ່ຈິ້ມກັນຊ້ຳຈັກດອກບາດນີ້ ພີ່ນ້ອງເອີຍ. ນ້ອງເປັນຜູ້ຊາຍ ນ້ອງຊິເອົານ້ອງນ້ຳເປັນເມຍ. ໂວ້ ໂອ້ຍ ຂ້າພະເຈົ້າເຮັດແບບນີ້ນີ້ ອັນ FC ອັນ ອົກຫັກກັນເປັນແຖບແລ້ວ ພີ່ນ້ອງເອີຍ ແບບນີ້ເນາະ. ເອົາໄປຖ້າຕ້ອນຮັບໂຊກນຳບ່າວອາຈານເຮົາກ່ອນຊະ ພີ່ນ້ອງເອີຍ. ເພິ່ນມີໂຊກ ວ່າຊິມີໂຊກຫຍັງເດ້ມາໃຫ້ເນາະ. ນ້ອງກໍຕື່ນເຕັ້ນນຳບ່າວຈັນ. ບໍ່? ໂດຍ. ໂອ້ ໃຈຕຸ້ງຕ່ອງຕຸ້ງຕ່ອງຢູ່ຕອນນີ້ເນາະ. ເອົາ ໂອເຄ ໄປ ພີ່ນ້ອງເອີຍເນາະ. ດຽວຈັກໜ້ອຍເພິ່ນມາຈັ່ງວ່າກັນ ນ້ອງສອນເນາະ. ໂດຍ. ມີແຮງແລ້ວບໍ່ບາດນີ້? ມີແຮງແລ້ວ. ເນາະ ກະບໍ່ໄດ້ເຫັນກັນດົນແລ້ວບາດນີ້ 2-3 ມື້ ພໍໄດ້ຊິໄດ້ມາພໍ້ກັນເນາະ. ໂດຍ. ໄປ ສະຕຽມໂຕຂຶ້ນລົດຂຶ້ນລາງ. ໄປໆ ເນາະ ພຸ້ນແຫຼະ ຖ້າຢູ່ຕະລຸ່ມຕະລາງ ມາເທື່ອໜ້ານະ ອາດຊິແລ້ວແຫຼະບາດນີ້ ພີ່ນ້ອງເອີຍເນາະ. ເມືອປ້າເດີນ້ອງເດີ. ໂດຍ ເດີນທາງປອດໄພເດີ. ຈ້າ ຂອບໃຈເດີ. ເອົ້າ ພີ່ນ້ອງເອີຍ ເຮືອນນີ້ແກ່ນຄົນຂະໜາດ ເຮືອນນີ້ເນາະ. ເຮືອນເຢັນ ເຮືອນແບບມັນເໝາະເນາະ. ເອົາ ກະຖ່າຍທຳໃຫ້ພີ່ນ້ອງເບິ່ງຊົມພໍສ່ຳນີ້ກ່ອນ ຄລິບນີ້ ພີ່ນ້ອງເອີຍເນາະ. ກະຂອບມຸກຂອບໃຈ ຂອບບຸນຂອບຄຸນທີ່ໃຫ້ກຽດຕິດຕາມຮັບຊົມຊື່ນຊອບຄຳເວົ້າຄຳຈາຂອງບ່າວຈັນເນາະ. ຖ້າບໍ່ຖືກອົກຖືກໃຈ ຖ້າຜິດພາດປະການໃດກໍກາບຂໍໂທດຂໍອະໄພເດີ ພີ່ນ້ອງເດີເນາະ. ທາງນ້ອງມາຍນ້ອງທາຍກໍຮູ້ສຶກວ່າມີຂ່າວດີແລ້ວແຫຼະ ພີ່ນ້ອງເອີຍ ວ່າຊັ້ນ. ທາງຊ່ອງອາຈານລາວເຮົາມາແຈ້ງເນາະ. ເອົາ ກະຕິດຕາມເບິ່ງນຳກັນອີກເນາະ. ໃສລະ ຂຶ້ນລົດແລ້ວບໍ່ນະ? ເອົາກ່ອນ. ຖ້າໝູ່ກ່ອນ ຖ້າໝູ່ກ່ອນ ຍັງບໍ່ທັນເມືອ. ເອົາລົງລຸ່ມກ່ອນໄປ ດຽວຖ້າບ່າວເຜິ້ງບ່າວລາວເພິ່ນມາກ່ອນເນາະ ເພິ່ນຍັງບໍ່ທັນມາ. ໂດຍ. ຝົນກໍມືດມາມືດ ມາແລ້ວ ເນາະ ກືດມືດກິບມືດກອງມາແລ້ວ. ອາກາດກໍເຢັນສະບາຍເນາະມື້ນີ້ເນາະ. ເຢັນສະບາຍເນາະ. ມື້ຊິເມືອບັດເຢັນສະບາຍ. ຕາຍບາດນີ້ພີ່ນ້ອງເອີຍ. ຈັກໂຕ ຈັກໂຕສົ່ງເສື້ອເອົາເມືອນະ? ສອງໂຕພາກ ເສື້ອສອງໂຕ. ໂດຍ. ແລ້ວກະສົ່ງ ໂດຍ ສອງໂຕ. ໂດຍ. ເອົາແລ້ວນີ້ກໍໄດ້ເນາະ. ໂດຍ. ເອົາ ເມືອເອົາສົ່ງເກົ່າບ່າວບຸນກໍແລ້ວກັນພີ່ນ້ອງເອີຍ. ໂດຍ ເນາະ ໂດຍ. ເອົາ ພີ່ນ້ອງເອີຍ ເຈີກັນໃໝ່ໃນຄລິບໜ້າເນາະ. ເອົາ ຄລິບນີ້ລາພີ່ລານ້ອງກ່ອນຊະນ້ອງ. ໂດຍ. ສະບາຍດີ ເປັນກຳລັງໃຈໃຫ້ນ້ອງສອນນີ້ເດີ. ໂດຍ. ເພິ່ນກຳລັງຊິເມືອເປີດປະສົບການໃໝ່. ໂດຍ. ເນາະ ກຳລັງຊິເມືອໄຖນາ. ໂດຍ. ພີ່ນ້ອງເອີຍ ຊິໄຖເປັນບໍ່ເປັນກໍລຸ້ນກັນອີກທີໜຶ່ງເນາະ. ໂດຍ. ໄປ ພີ່ນ້ອງເດີນທາງ. ໂດຍ. ສະບາຍດີເນາະ. ສະບາຍດີ.